ກອງທຶນນີ້ມັນມີຈຸດພິເສດແຕກຕ່າງຈາກກອງທຶນອື່ນແນວໃດ? ເປັນກອງທຶນທີ່ມີອັດຕາດອກເບ້ຍຕ່ຳ 3% ຕໍ່ປີ ເພື່ອເປັນການສົ່ງເສີມພາກທຸລະກິດ ຜູ້ປະກອບການ ໂດຍສະເພາະແມ່ນການຫຼຸດຜ່ອນທາງດ້ານຕົ້ນທຶນ. ສະບາຍດີທ່ານ. ສະບາຍດີ. ມື້ນີ້ມາຫາຫົວໜ້າພະແນກສິນເຊື່ອ ເພື່ອຈະມາຂໍທຶນໃຫ້ແກ່ SME ເພາະວ່າຫຼາຍໆຄົນສົນໃຈເລື່ອງເງິນທຶນດອກເບ້ຍຕ່ຳ ຫຼາຍໆຄົນຍັງບໍ່ທັນໄດ້ ກໍເລີຍມາຫາທ່ານ. ຂ້າພະເຈົ້າຊື່ ບຸນທັນ ແກ້ວບຸບພາ ເປັນຫົວໜ້າພະແນກຄຸ້ມຄອງສິນເຊື່ອຂອງທະນາຄານການຄ້າຕ່າງປະເທດລາວມະຫາຊົນ. ທະນາຄານການຄ້າຕ່າງປະເທດລາວສ້າງຕັ້ງຂຶ້ນໃນປີ 1975 ພາຍຫຼັງທີ່ປະເທດເນາະ ໄດ້ຮັບການປົດປ່ອຍຊາດທີ 2 ທັນວາ. ໃນເບື້ອງຕົ້ນນະ ກໍຖືວ່າໄດ້ເປັນສາຂາໜຶ່ງຂອງທະນາຄານແຫ່ງລັດ ເຊິ່ງເປັນທະນາຄານແຫ່ງ ສປປ ລາວ ໃນປັດຈຸບັນນີ້ນະ ເຊິ່ງໄດ້ເຮັດໜ້າທີ່ໃນການຊຳລະສະສາງເນາະ ລະຫວ່າງປະເທດ. ຕໍ່ມາກໍມີການພັດທະນາເນາະ ການບໍລິການຕ່າງໆຂຶ້ນມາເນາະ ຈົນຮອດປີ 1989 ເນາະ ຈຶ່ງໄດ້ມີການຫັນປ່ຽນຈາກທະນາຄານແຫ່ງລັດ ມາເປັນທະນາຄານທຸລະກິດລັດຢ່າງເຕັມຮູບແບບ ຈົນມາຮອດປີ 2011 ເນາະ ກໍຖືວ່າກໍໄດ້ປ່ຽນຈາກທະນາຄານທຸລະກິດລັດນະ ມາເປັນທະນາຄານການຄ້າຕ່າງປະເທດລາວມະຫາຊົນ. ທະນາຄານການຄ້າຕ່າງປະເທດລາວໃຫຍ່ຂະໜາດນີ້ ແຕ່ພວກທ່ານພັດມີນະໂຍບາຍເພື່ອສົ່ງເສີມ ແລ້ວກໍປ່ອຍກູ້ໃຫ້ກັບຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼືວ່າ ຈນກ. ລອງອະທິບາຍໄດ້ບໍ່? ອີງໃສ່ພາລະບົດບາດໜ້າທີ່ຂອງທະນາຄານເຮົາແລ້ວເນາະ ເນື່ອງຈາກວ່າພວກເຮົາເປັນທະນາຄານທຸລະກິດຂອງລັດ, ນອກຈາກທີ່ພວກເຮົາດຳເນີນທຸລະກິດດ້ານການທະນາຄານ, ພວກເຮົາກໍບໍ່ໄດ້ຫວັງແຕ່ຜົນກຳໄລຢ່າງດຽວ, ພວກເຮົາຍັງເຮັດໜ້າທີ່ໃນການຊຸກຍູ້ສົ່ງເສີມພາກທຸລະກິດເນາະ ເພື່ອເປັນການປະກອບສ່ວນໃນການສ້າງສາພັດທະນາປະເທດຊາດຂອງພວກເຮົາ. ນອກຈາກທີ່ພວກເຮົາໄດ້ມີການບໍລິການດ້ານທະນາຄານດ້ານອື່ນ, ພວກເຮົາກໍໄດ້ລົງເລິກໃນການສະໜອງສິນເຊື່ອເນາະ ໄປໃຫ້ແກ່ທຸລະກິດຜູ້ປະກອບການ, ເຊິ່ງໃນການສະໜອງສິນເຊື່ອນັ້ນເນາະ ພວກເຮົາກໍບໍ່ໄດ້ສະເພາະແຕ່ຂະແໜງການໃດໜຶ່ງເນາະ, ພວກເຮົາກໍໄດ້ມີການສົ່ງເສີມທຸກຂະແໜງການເນາະ ເປັນຕົ້ນແມ່ນຂະແໜງອຸດສາຫະກຳ, ການຄ້າ, ການກໍ່ສ້າງ, ການບໍລິການ, ທ່ອງທ່ຽວ, ທາງດ້ານການຜະລິດກະສິກຳ, ຫັດຖະກຳ ແລະ ການບໍລິການດ້ານອື່ນໆ ເພື່ອເປັນການສົ່ງເສີມທຸລະກິດຂະໜາດນ້ອຍຂະໜາດກາງເນາະ ເພື່ອເປັນການສ້າງລາຍຮັບ, ສ້າງລາຍໄດ້ເນາະ ໃຫ້ແກ່ຊຸມຊົນເນາະ ໃຫ້ມີການດຳເນີນທຸລະກິດທີ່ມີຄວາມໝັ້ນຄົງ ແລະ ຍືນຍົງ. ກ່ອນຈະເຂົ້າຮ່ວມໂຄງການສະໜອງສິນເຊື່ອໃຫ້ກັບຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື ຈນກ ກັບ ທສວ ມີຄວາມເປັນມາແນວໃດ? ພວກເຮົາເອງເນາະ ກໍໄດ້ມີ ເຂົາເອີ້ນວ່າ ຜະລິດຕະພັນສິນເຊື່ອ SME ທີ່ພວກເຮົາສົ່ງເສີມພາກທຸລະກິດຂະໜາດນ້ອຍ ແລະ ຂະໜາດກາງນີ້ເນາະ ມາກ່ອນແລ້ວ. ຕໍ່ມາເນາະ ພາຍຫຼັງທີ່ລັດຖະບານໄດ້ມີນະໂຍບາຍ ຖືວ່າສົ່ງເສີມທຸລະກິດ SME ໂດຍສະເພາະແມ່ນການປະກອບທຶນເນາະ ໃຫ້ກັບກອງທຶນຈຸລະວິສາຫະກິດທຸລະກິດຂະໜາດນ້ອຍ ຂະໜາດກາງນີ້ເນາະ. ພ້ອມດຽວກັນນັ້ນເນາະ ກໍຈະມີທາງເບື້ອງນະໂຍບາຍສິນເຊື່ອເນາະ ເພື່ອກະຈາຍແຫຼ່ງທຶນທ້ອງຖິ່ນເນາະ, ສິນເຊື່ອເພື່ອກະຕຸ້ນເສດຖະກິດ. ທະນາຄານການຄ້າຕ່າງປະເທດລາວມະຫາຊົນຂອງພວກເຮົາ ໃນນາມເຮັດໜ້າທີ່ໃນການປະຕິບັດໜ້າທີ່ຂອງວຽກງານສະຖາບັນການເງິນທະນາຄານ ກໍໄດ້ເຮັດໜ້າທີ່ໃນການຜັນຂະຫຍາຍແນວທາງນະໂຍບາຍຂອງຂັ້ນເທິງເນາະ ລົງສູ່ທ້ອງຖິ່ນ. ກອງທຶນນີ້ມັນມີຈຸດພິເສດແຕກຕ່າງຈາກກອງທຶນອື່ນແນວໃດ? ກໍຄືອັນທີໜຶ່ງເນາະ ເປັນກອງທຶນທີ່ມີອັດຕາດອກເບ້ຍຕ່ຳເນາະ 3% ຕໍ່ປີເນາະ ເພື່ອເປັນການສົ່ງເສີມພາກທຸລະກິດ ຜູ້ປະກອບການ ໂດຍສະເພາະແມ່ນການຫຼຸດຜ່ອນທາງດ້ານຕົ້ນທຶນເນາະ ເຮັດໃຫ້ສາມາດແຂ່ງຂັນໃນທ້ອງຕະຫຼາດໄດ້ເນາະ ເພື່ອເປັນການຜະລິດຊົມໃຊ້ພາຍໃນ ແລະ ສົ່ງອອກເນາະ ຈຳນວນໜຶ່ງ. ພ້ອມດຽວກັນນັ້ນເນາະ ກໍຖືວ່ານະໂຍບາຍດັ່ງກ່າວ ເພິ່ນກໍຈະມີການກຳນົດເນາະ ເປົ້າໝາຍສະເພາະ ເພື່ອເປັນການສົ່ງເສີມ ເປັນຕົ້ນແມ່ນຂະແໜງອຸດສາຫະກຳປຸງແຕ່ງເນາະ, ຂະແໜງຜະລິດກະສິກຳ ແລະ ຂະແໜງການບໍລິການ, ການທ່ອງທ່ຽວ ແລະ ຂະແໜງຫັດຖະກຳເນາະ. ອັນນີ້ກໍຖືວ່າເປັນເປົ້າໝາຍສະເພາະທາງເບື້ອງລັດຖະບານເພິ່ນຢາກສົ່ງເສີມ ເພື່ອເຮັດໃຫ້ການສ້າງວຽກເຮັດງານທຳ, ສ້າງລາຍຮັບເນາະ ໃຫ້ແກ່ຊຸມຊົນ ໃຫ້ມີຄວາມໝັ້ນຄົງ ແລະ ຍືນຍົງ.